ສະບາຍດີ, ຍິນດີຕ້ອນຮັບເຂົ້າສູ່108 ເມກາເຮີດ ພອດແຄສ ກັບລາຍການ ນິວບີ. ລາຍການທີ່ຈະພານັກສຶກສາໄປຮູ້ຈັກກັບເລື່ອງວຽກໆ. ຂ້າພະເຈົ້າ ສຸຈິນດາ ພົມສະຫວັນ ຮັບໜ້າທີ່ດຳເນີນລາຍການ ແລະ ມື້ນີ້ເຮົາຢູ່ນຳກັນໃນຕອນທີສາມ ເຊິ່ງເຮົາຈະມາລົມກັນໃນຫົວຂໍ້ GPA ບໍ່ໄດ້ຈຳເປັນກັບທຸກໆບໍລິສັດ. ບອກກ່ອນວ່າ GPA ນີ້ຍັງເປັນເລື່ອງທີ່ດີ ແລະ ຈຳເປັນບາງມຸມສຳລັບນັກສຶກສາເນາະ ທີ່ຕ້ອງຂໍທຶນໄປຮຽນຕໍ່ ຫຼື ເຮັດວຽກບາງຕຳແໜ່ງ. ແຕ່ເຮົາຢາກສະທ້ອນອີກມຸມໜຶ່ງ ເພື່ອຊ່ວຍໃຫ້ນ້ອງໆບໍ່ຄຽດຫຼາຍເກີນໄປ ເວລາທີ່ໄດ້ເກຣດບໍ່ດີ ຫຼື GPA ບໍ່ດີ. ຈີນາເລີຍມີສາມຂໍ້ທີ່ກ່ຽວກັບ GPA ມາລົມສູ່ຟັງ. ໜຶ່ງ GPA ບອກໄດ້ແຕ່ບາງຢ່າງ, ແຕ່ບໍ່ສາມາດບອກໄດ້ອີກຫຼາຍຢ່າງ. ແນ່ນອນວ່າ GPA ນີ້ຖືກອອກແບບມາເພື່ອປະເມີນຄວາມຮູ້ຄວາມສາມາດຂອງຜູ້ຮຽນ, ເຊິ່ງຖ້າເຮົາວິເຄາະກັນດີໆແລ້ວ ຈະພົບວ່າ ມັນຈະປະເມີນຈາກຄະແນນສອບເສັງ, ວຽກບ້ານ, ຄວາມຮ່ວມມືໃນໂຮງຮຽນ ຫຼືວ່າກິດຈະກຳຕ່າງໆ, ຈຶ່ງເປັນໄປບໍ່ໄດ້ເນາະທີ່ຈະສາມາດບອກທຸກຢ່າງໄດ້. ເຊັ່ນວ່າ GPA ບໍ່ສາມາດບອກວ່າເຮົານີ້ເຮັດວຽກໄດ້ດີເທົ່າໃດ, ເຂົ້າສັງຄົມເກັ່ງບໍ່, ທັດສະນະຄະຕິເດເປັນແນວໃດ. ສະນັ້ນມັນຈຶ່ງເປັນໂຕປະເມີນຄ່າວໆວ່າຜົນຂອງການຮຽນຂອງເຮົານີ້ເປັນແນວໃດ. ເວົ້າງ່າຍໆກໍຄື ຖ້ານັກສຶກສາຜູ້ໃດທີ່ GPA ບໍ່ດີ ກໍບໍ່ໄດ້ໝາຍຄວາມວ່ານັກສຶກສາຄົນນັ້ນເປັນຄົນທີ່ບໍ່ດີ ຫຼື ນິໄສບໍ່ດີ, ບໍ່ໄດ້ໝາຍຄວາມວ່າເຮັດວຽກບໍ່ເປັນ, ບໍ່ໄດ້ໝາຍຄວາມວ່າເງິນເດືອນຈະຕ້ອງໜ້ອຍກັບຄົນອື່ນໆ. ສອງ ການປະເມີນຜົນດ້ວຍ GPA ອາດຈະມີໂອກາດຜິດພາດ. ຖ້າເຮົາປຽບ GPA ນີ້ເປັນສິ່ງຊັ່ງນ້ຳໜັກ, ສິ່ງໂຕນັ້ນກໍອາດຈະເປັນສິ່ງທີ່ບໍ່ທ່ຽງຕົງ ຫຼື ໂອກາດຜິດພາດອາດຈະມີໄດ້ງ່າຍ. ປັດຈຸບັນເນາະ ກໍຈະມີວິທີຫຼາຍຢ່າງທີ່ເຮັດໃຫ້ຄະແນນນີ້ຜິດພາດ. ຕົວຢ່າງເຊັ່ນ ເຮົາສາມາດເສັງຄະແນນໄດ້ດີໄດ້ໂດຍການກ່າຍຕ່າງໆ ແລະ ເຮົາສາມາດຜິດພາດໃນການເສັງນັ້ນໄດ້ ໂດຍມີເຫດສຸດວິໄສເກີດຂຶ້ນ ເຊັ່ນເນາະວ່າບໍ່ສະບາຍ ຫຼືວ່າເຈັບທ້ອງ ເຮັດໃຫ້ຂາດເສັງ ຫຼືບໍ່ມີສະມາທິໃນການສອບເສັງ. ຜົນສອບເສັງມື້ນັ້ນເຮັດໃຫ້ GPA ຂອງເຮົາບໍ່ຕົງຕາມທີ່ຄາດຫວັງໄວ້. ສາມ GPA ບໍ່ຄ່ອຍໄດ້ໃຊ້ໃນຊີວິດຈິງ. ຢ່າງທີ່ບອກເນາະວ່າ GPA ນີ້ອາດຈະຍັງໃຊ້ໃນບາງອັນ ເຊັ່ນ ການທຶນຮຽນຕໍ່ ຫຼືວ່າເປັນຕຳແໜ່ງບາງຕຳແໜ່ງທີ່ຕ້ອງໄດ້ໃຊ້ GPA ເປັນຕົວວັດແທກອີ່ຫຼີ. ແຕ່ເມື່ອເວລາຜ່ານໄປ ຫຼືວ່າບາງບໍລິສັດ ເຂົາເຈົ້າຈະບໍ່ໄດ້ສົນວ່າ GPA ຂອງເຮົານີ້ເທົ່າໃດ, ແຕ່ວ່າສົນວ່າເຈົ້າມີຄວາມສາມາດແນວໃດແດ່. ບາງຄັ້ງອາດຈະເນັ້ນໃສ່ປະສົບການ, ໃນຂະນະທີ່ແນວໂນ້ມຂອງບໍລິສັດສ່ວນໃຫຍ່ເນາະ ກໍບໍ່ໄດ້ມີວ່າ ຖ້າເຈົ້າໄດ້ GPA ດີ ຂ້ອຍຈະເພີ່ມເງິນເດືອນຂຶ້ນໃຫ້ເຈົ້າ. ເຖິງຢ່າງໃດກໍຕາມ, ຫຼາຍກວ່າ80% ເນາະ ທີ່ HR ນີ້ບໍ່ໄດ້ພິຈາລະນາຈາກ GPA ຢ່າງດຽວ, ເພາະມັນບໍ່ສາມາດບອກຄຸນລັກສະນະທີ່ແທ້ຈິງທັງໝົດໄດ້. ອາດຈະມີປັດໄຈອື່ນໆທີ່ HR ນີ້ພິຈາລະນາ ເຊັ່ນວ່າ ທັດສະນະຄະຕິ ຫຼືວ່າການຊອກຮູ້ເພີ່ມເຕີມ, ການໃຫ້ຄວາມສຳຄັນກັບສິ່ງທີ່ເຮົາເຮັດວຽກຢູ່, ພ້ອມທີ່ຈະຮຽນຮູ້ໄປເອງຫຼືບໍ່. ສິ່ງເຫຼົ່ານີ້ນີ້ແມ່ນບໍລິສັດເພິ່ນຈະຕ້ອງການ. ບໍ່ວ່າທ່ານໃດເນາະທີ່ກຳລັງຮຽນຢູ່ ຫຼືວ່ານັກສຶກສາຄົນໃດທີ່ຮຽນຈົບແລ້ວ, ຢ່າປ່ອຍໃຫ້ GPA ນີ້ເປັນໂຕກຳນົດຊີວິດຂອງພວກເຮົາ, ແຕ່ສິ່ງທີ່ສາມາດກຳນົດຊີວິດຂອງພວກເຮົາເອງນີ້ແມ່ນຄວາມພະຍາຍາມເຮັດທຸກຄຳແນະນຳ. ຮັບປະກັນແນ່ນອນວ່າມີແຕ່ຜ່ານກັບຜ່ານ. ຖ້າ GPA ບໍ່ສູງ ມັນບໍ່ເປັນຫຍັງ, ແຕ່ຖ້າເຮົາມີຄວາມຕັ້ງໃຈ ແລະກະພ້ອມທີ່ຈະພັດທະນາ, ມີຄວາມຮັບຜິດຊອບດຸໝັ່ນ, ຈີນາຄິດວ່າຜ່ານແນ່ນອນເວລາໄປສຳພາດວຽກຢູ່ໃສ. ຈົ່ງໝັ້ນໃຈໃນຕົວເອງເດີ້. ຂອບໃຈຜູ້ຟັງທີ່ຢູ່ນຳກັນຕັ້ງແຕ່ຕົ້ນຈົນຈົບລາຍການ. ສາມາດຕິດຕາມຟັງລາຍການ ນິວບີ ກັບ ສຸຈິນາ ພູມສະຫວັນ ໄດ້ທີ່108 ເມກາເຮີດ ພອດແຄສ ທຸກໆວັນອັງຄານ ຫຼືວ່າເຂົ້າໄປເວັບໄຊກັບເຟສບຸກຂອງພວກເຮົາໄດ້ ຄື108.jobs ແລະ ມື້ນີ້ ຈີນາຂໍໂຕລາໄປກ່ອນ. ເຈີກັນວັນອັງຄານເດີ້.